ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ວັດທາດຝຸ່ນເທບນິມິດ ຫຼືວ່າວັດງູຊວງເນາະ ທີ່ຫຼາຍໆຄົນຮູ້ກັນເປັນຊື່ເກົ່າ. ວັດໃຫຍ່ໃຈກາງເມືອງ ຕິດກັບຖະໜົນໃຫຍ່ ຖະໜົນລ້ານຊ້າງທຸກຄົນ. ມື້ນີ້ເຮົາກໍຊິໄປຊື້ໝາກສົ້ມ ຮ້ານສົ້ມໝ້ຽງຮ້ານດັງ ທີ່ວ່າຊ່ວງໜຶ່ງເນາະ ດັງໆ ຄົນມາຕໍ່ຄິວກັນຫຼາຍ. ຊິພາເລາະເບິ່ງຮ້ານໝາກສົ້ມ ແລ້ວກໍຊິພາທຸກຄົນເບິ່ງວັດທາດຝຸ່ນມື້ນີ້ ແລ້ວກໍຊິອອກໄປວັດຈີນຂ້າງໆຫັ້ນເນາະ ວັດຫວຽດ. ດຽວເບິ່ງກັນທຸກຄົນ ປັດຈຸບັນນີ້ເປັນຈັ່ງໃດ. ບວກກັບນ້ອຍ 20 ກັບໃຫຍ່ 25. ໂຕນີ້ໝາກມ່ວງຫວາ? ໂດຍ ຫຼືໝາກກອກ? ເອົາໄປຫຍັງ? ເອົາໝາກມ່ວງ ກະແຊບ. ເອົາໝາກມ່ວງ. ສາວເພິ່ນຊິໄປນັ້ນ. ເອົາໝາກມ່ວງ 20 ພັນ. ເອົາໝາກມ່ວງກັບໜຶ່ງ ແລ້ວກໍໝາກມ່ວງ 20 ພັນ. ໝາກມ່ວງກັບ 25. ເອົາກັບໜຶ່ງ. ກັບ 25 ຫວາ? ອັນໃດກໍ? ໝາກມ່ວງ. ໝາກມ່ວງ 20 ພັນ. ເອີ ເອົາ 20 ພັນ. ຕ້ອງໄດ້ຖາມ ຕ້ອງໄດ້ຖາມໃໝ່ຕົວນີ້ຊະກ່ອນ. ເອົາເຈົ້າຫຍັງຄັບ? ເສື້ອໄດ້ ເປັນໄດ້. ໝາກມ່ວງ 20 ພັນ. ເນາະ ບັນຍາກາດຮົ່ມຕົ້ນໄມ້ໃຫຍ່ເດ້ ຢູ່ກາງເມືອງ. ດຽວເຮົາຊິເຂົ້າໄປວັດຫວຽດ ບໍ່ມີບ່ອນຖ່າຍ. ໂອ້ ສາວນັກຮຽນ ມ.ປາຍ ມ.ຕົ້ນນະ ເມື່ອກີ້. ເນື້ອທີ່ປະມານເຮັກຕາພຸ້ນແຫຼະ ປະມານເຮັກຕາປາຍ ວັດແຫ່ງນີ້. ແລະ ວັດນີ້ກະຊິມີການຈັດງານສົບຕະຫຼອດ ວັດນີ້. ມື້ນີ້ກະບໍ່ໄດ້ໄປໃສໄກ ພາທຸກຄົນເບິ່ງບັນຍາກາດ. ຮ້ານໝ້ຽງກີ້ນີ້ກໍຖືວ່າກະແສຕົກແລ້ວເນາະ ບໍ່ຄ່ອຍມີຄົນກິນຫຼາຍຄືແຕ່ກ່ອນລະ. ແຕ່ກ່ອນກຳລັງຮິດ. ສ່ວນຫຼາຍຢູ່ວຽງນີ້ເຂົາເຈົ້າເຮັດຫຍັງ ສ່ວນຫຼາຍແບບຕາມກະແສກັນ ພາກັນແບບເຮີຫຍັງກະເຮີນຳກັນຫັ້ນນະ. ດຽວຊິລ້ຽວຂວາໄປທຸກຄົນ. ເດືອນໜ້ານີ້ດອກຄູນກໍເລີ່ມບານແລ້ວທຸກຄົນ. ຖະໜົນສາຍນີ້ຖືວ່າງາມສຸດແລ້ວບ່ອນນີ້ ດອກຄູນເຫຼືອງແລ້ວບ່ອນນີ້. ປີນີ້ແຮ່ງຊິງາມ ເສັ້ນທາງບ່ອນນີ້ແລ້ວນະ ບ່ອນນີ້ແຫຼະຊິງາມ ຖະໜົນສອງເບື້ອງ. ດຽວພາທຸກຄົນເຂົ້າມາເບິ່ງວັດຫວຽດ ເຂົາເຈົ້າເຮັດໃໝ່ທຸກຄົນ ເຮັດກຳແພງໃໝ່ ແລ້ວກໍທຸບໂຕເກົ່າອອກ ທຸບໂຕມັນບັງເຈດີໂຕເກົ່າຫັ້ນເນາະ. ປ້າຍ BRT. ໂພນໄຊບໍ່? ເນາະ ຊ້າຍມືກໍເປັນວັດທາດຝຸ່ນເທບນິມິດ. ນີ້ວັດຫວຽດ ກຳລັງແລ້ວກຸດຈີນໃໝ່ໆ ດຽວເຮົາຊິເຂົ້າມາເບິ່ງ ເຂົາເຈົ້າເຮັດກຳແພງໃໝ່ ນີ້ເຂົາເຈົ້າຕົບແຕ່ງ ໂອ້ ງາມ. ຈອດບ່ອນນັ້ນຫວາ? ແລ້ວລະຫວາກຸດຈີນນີ້? ມາເບິ່ງເພິ່ນຕົບແຕ່ງ. ເທບພະເຈົ້າກວນອິມ. ເຂົາເຈົ້າເຮັດຕົບແຕ່ງໃໝ່ທຸກຄົນ ແຕ່ກ່ອນມັນຈະມີຕຶກຢູ່ທາງໜ້າບ່ອນນີ້ເນາະ ດຽວນີ້ເຂົາເຈົ້າທຸບອອກ ຕົບແຕ່ງ. ນີ້ເປັນດອກໄມ້ມົງຄົນຂອງຫວຽດເນາະ ຍາມກຸດຈີນເຂົາເຈົ້າຊິເອົາມາໃສ່. ໂອ້ ບັດນີ້ກໍເຫັນຕຶກ ທັງຕຶກ ແບບງາມເລີຍເນາະບັດນີ້. ວັດນີ້ເຫັນຢູ່ໃນຮູບ ເຂົາຈະມີສາຂາຢູ່ຫວຽດນຳເນາະ ສາຂາມາຈາກຫວຽດເນາະ. ສົ້ມອັນນີ້ກິນໄດ້ຢູ່ທຸກຄົນ ເຫັນເຂົາເຈົ້າຂາຍ ຫອມ ຄັກເວີຍ. ເຮົາສາມາດຂຶ້ນໄປໄດ້ເນາະ ຂຶ້ນໄປຊັ້ນສຸດທ້າຍໄດ້ ມີເຈັດຊັ້ນ ເຈດີເຈັດຊັ້ນ. ບໍ່ຮູ້ວ່າເພິ່ນໃຫ້ຂຶ້ນຫຼືບໍ່ຕອນນີ້. ດຽວຊິໄປຖາມເພິ່ນກ່ອນ. ເພິ່ນໃຫ້ຂຶ້ນຢູ່ຫວາ? ຂຶ້ນໄປເທິງ ຂຶ້ນໄດ້ບໍ່? ດຽວພາທຸກຄົນຂຶ້ນໄປເບິ່ງຊົມວິວວຽງຈັນ ຊ່ວງກຸດຈີນ. ເພິ່ນກໍຕົບແຕ່ງໃໝ່ເນາະ ທາງຂຶ້ນທາງຫຍັງ ເຮັດໃໝ່ຫຼາຍຢ່າງ. ດຽວມາຊົມທັງວັດຫວຽດ ວັດລາວມື້ນີ້. ເອົາປົດເກີບໄວ້ຢູ່ນີ້ ປົດເກີບ ຍ່າງເຂົ້າໄປເບິ່ງ. ຜູ້ໃດຈະຂຶ້ນໄປຊັ້ນເຈັດ ຂຶ້ນທາງບັນໄດເນາະ. ຂຶ້ນໄປຊົມວິວທຸກຄົນ ຂຶ້ນໄປທາງຂັ້ນໄດເນາະ. ບໍ່ໄດ້ຂຶ້ນໄປຫຼາຍເດືອນເຕີບ ດຽວຂຶ້ນໄປເບິ່ງ. ນີ້ເນາະ ເຮົາຂຶ້ນມາຊັ້ນສອງ ຊັ້ນສາມບໍນີ້ ກໍຊິມີພະພຸດທະຮູບໃນແຕ່ລະຊັ້ນ. ນີ້ຂຶ້ນມານີ້ ສຳລັບຜູ້ໃດທີ່ບໍ່ເຄີຍຂຶ້ນມາ ກໍສາມາດຂຶ້ນມາໄດ້ທຸກຄົນ. ຢູ່ນີ້ມີເຕັນ ເຂົາເຈົ້າພັກ ແຕ່ລະຊັ້ນກໍຊິມີພະພຸດທະຮູບ. ໂອ້ ຊັ້ນນີ້ເພິ່ນເຮັດເປັນຊັ້ນບ່ອນເຂົາເຈົ້າຊົມວິວໄດ້ສອງເບື້ອງເລີຍ. ໂອ້ ແຕ່ກ່ອນມັນຂຶ້ນມາທາງນີ້ບໍ່ໄດ້ເດ້ ແຕ່ນີ້ສາມາດມາທາງນີ້ໄດ້. ຕິດກັບກະຊວງອຸດສາຫະກຳບໍ່ແຮ່. ນີ້ທຸກຄົນ ທາງນີ້ເປັນກະຊວງອຸດສາຫະກຳບໍ່ແຮ່ ທາງນັ້ນກໍເປັນຫ້າງພາກຊັນເນາະ. ນີ້ມຸມນີ້ສວຍງາມເລີຍ ຜູ້ໃດຂຶ້ນມາບ່ອນນີ້ລະຖ່າຍຮູບນີ້. ນີ້ ຖ້າຜູ້ໃດໄດ້ມານີ້ກະຂຶ້ນມາຖ່າຍຮູບຢູ່ນີ້. ແນມເຫັນວຽງຈັນ 360 ອົງສາ ຂຶ້ນມານີ້. ນີ້ ຖ້າຜູ້ໃດຢາກຂຶ້ນທາງຂັ້ນໄດເບື້ອງນີ້ກໍໄດ້ ສຳບາຍແບບນີ້. ໂອ້ ຖືວ່າກວ້າງນະ ມີບ່ອນຊົມວິວຫຼາຍບ່ອນ. ລືມໂທລະສັບ. ນີ້ ທາງນີ້ກໍເປັນດ່ານປະຕູໄຊ ວັດທາດຝຸ່ນ ທາງ ບັນຍາກາດດ້ານເທິງ ມຸມນີ້ເນາະ ມຸມທາງໜ້າ. ຕອນນີ້ເຂົາຈັດງານເນາະ ງານບຸນກຸດຈີນ ປີໃໝ່ຫວຽດ ປີໃໝ່ຈີນ. ນີ້ ເຮົາສາມາດຂຶ້ນໄປຊັ້ນສຸດທ້າຍຫັ້ນໄດ້. ບັດນີ້ສຳບາຍ ມີເດີ່ນຢູ່ເທິງຊັ້ນສາມ ຊັ້ນສອງນີ້ເນາະ ກວ້າງ. ໂອ້ ເອີ້ນຊັ້ນສອງຫຼືຊັ້ນສາມນີ້? ຊັ້ນສາມທຸກຄົນ ຢູ່ນີ້ຊັ້ນສາມນີ້. ດຽວຂຶ້ນໄປຊັ້ນເຈັດກັນ ຊັ້ນສຸດທ້າຍ. ອ້າຍ ສວຍງາມເລີຍບ່ອນນີ້ ເພິ່ນທາສີໃໝ່. ໄດ້ ຂຶ້ນມານີ້ກໍຊິເຫັນພະພຸດທະຮູບອີກ. ດຽວຂຶ້ນໄປອີກຂັ້ນໜຶ່ງ ເພື່ອບໍ່ເປັນການເສຍເວລາ. ໂອ້ຍ ຊັ້ນຫົກໂຕນີ້. ນີ້ ທາງນີ້ເປັນຊັ້ນສຸດທ້າຍເນາະ ຈະເປັນພະພຸດທະຮູບນີ້. ແຕ່ສຳລັບຜູ້ໃດຂຶ້ນມາກໍຂຶ້ນມາຊັ້ນນີ້ກໍພໍແລ້ວທຸກຄົນເນາະ. ມຸມສູງຂອງຈາກວັດຈີນ ວັດຫວຽດ ຢູ່ຂ້າງກັບວັດທາດຝຸ່ນ. ຂຽວເລີຍ. ທຸກຄົນ ກະຊິປະມານນີ້ ສຳລັບການພາມາເບິ່ງມາຊົມວິວວຽງຈັນໃນຕອນນີ້ ກະຖືວ່າມີຫຼາຍໆຢ່າງເນາະ ທີ່ເກີດຂຶ້ນໃໝ່ ແລ້ວກະເປັນອີກມຸມໜຶ່ງທີ່ວ່າຢູ່ໃຈກາງເມືອງ. ສຳລັບບ່ອນນີ້ ຜູ້ໃດຢາກເບິ່ງມຸມສູງ ນອກຈາກຂຶ້ນປະຕູໄຊ ແລ້ວກະສາມາດມາຂຶ້ນບ່ອນນີ້ໄດ້ທຸກຄົນເນາະ. ຕອນນີ້ກະຖືວ່າເພິ່ນຈັດງານ ຈັດບ່ອນບູຊາ ບ່ອນຖ່າຍຮູບແບບສວຍງາມເລີຍທາງລຸ່ມ. ສຳລັບຜູ້ໃດຢາກມາເບິ່ງມາຊົມກະມາເບິ່ງເດີທຸກຄົນຢູ່ນີ້ເນາະ. ແຕ່ກ່ອນບໍ່ທັນມີເດ້ ເຂົາເຈົ້າບໍ່ໄດ້ເຮັດບ່ອນລານບ່ອນນີ້ ແຕ່ກ່ອນເປັນຫຼັງຄາບໍ ແຕ່ກ່ອນ. ດຽວນີ້ເພິ່ນເຮັດຈັ່ງຊີ້ ໂອ້ ຄັກໆ ສາມາດຂຶ້ນມາຊົມວິວ ແລ້ວກະມີພື້ນທີ່ມາຍ່າງມານັ່ງໄດ້. ໂອ້ ສາມາດເຫັນມຸມສູງຂອງວຽງຈັນ ໃຈກາງເມືອງເລີຍທຸກຄົນ. ທາງນັ້ນກະເປັນດົງປະລານ ດົງປະລານ ຕະຫຼາດເຊົ້າທາງນັ້ນ. ກະຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້. ຖ້າຜູ້ໃດມັກເນາະໃນຄລິບນີ້ ກະຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ. ນີ້ທຸກຄົນ ບາດລົງເຮົາຊິລົງທາງນີ້ ບ່ອນເພິ່ນເຮັດຄັນໄດຂຶ້ນໃໝ່ບ່ອນນີ້. ເຮົາກໍບໍ່ທັນຂຶ້ນມາທາງນີ້ຈັກເທື່ອ ເຮົາລົງມາທາງເບິ່ງ. ໂອ້ ເພິ່ນເຮັດທາງຂຶ້ນສອງສາມທາງພຸ້ນ ສາມາດຂຶ້ນມາທາງນີ້ໄດ້. ຖືວ່າເພິ່ນກໍຍັງເຮັດຍັງປັບປຸງຢູ່. ລົງບັດນີ້ທຸກຄົນ. ໂອ້ ທາງນີ້ກໍມີບ່ອນໄຫວ້ ໄຫວ້ພະແບບລາວກໍມີ ໄຫວ້ພະແບບຫວຽດກໍມີ. ງາມເລີຍບ່ອນນີ້. ຊິລົງໄປແລ້ວທຸກຄົນ.